ສະບາຍດີເພື່ອນໆ ໂຊກດີປີໃໝ່ສົງການ. ມື້ນີ້ສົງການເລີ່ມ ຈິງໆເລີ່ມມື້ອື່ນເນາະ ແຕ່ວ່າມື້ນີ້ກະບໍ່ມີຄົນມາຫຼິ້ນນຳເລີຍ. ບຶງທາດຫຼວງກະວ່າງເຕັມທີ່. ມື້ນີ້ມາ ມື້ນີ້ບໍ່ມີຫຍັງດອກ ມາມື້ນີ້ກໍຄື ຕູ້ພຸດຢາກຈະຂໍຂອບໃຈນຳພີ່ໂຈ້ເດີ ພີ່ໂຈ້ ເຊິ່ງເປັນນັກແລ່ນທີ່ຢູ່ທາງຂອນແກ່ນ ປະເທດໄທເນາະ ເພິ່ນໄດ້ຝາກເສື້ອຂອງງານອີ່ຫຍັງຕ່າງໆ ລວມທັງຫຼຽນເນາະ ເອົາມາໃຫ້ຕູ້ພຸດເພື່ອມາເຮັດກິດຈະກຳແຈກໃຫ້ເພື່ອນໆທີ່ຢູ່ຝັ່ງປະເທດລາວ ທາງນະຄອນຫຼວງວຽງຈັນເນາະ. ຕ້ອງຂໍຂອບໃຈພີ່ໂຈ້ ອ້າຍໂຈ້ມາ ນະ ປັດຈຸບັນນີ້ເນາະ. ຄຳຫຼ້າວ່າກິນເບຍແດ່ຕູ້ ຢ່າແລ່ນຫຼາຍ. ກິນຢູ່ ໂຕບໍ່ຊວນຕູ້ເດ້ ຕູ້ກໍບໍ່ມີຄົນກິນ ຕູ້ກໍເລີຍຕ້ອງອອກມາແລ່ນ. ດຽວໄປເບິ່ງນຳກັນວ່າຢູ່ໃນກ່ອງທີ່ພີ່ໂຈ້ລາວຝາກມາໃຫ້ເນາະ ມີຫຍັງແດ່ ດຽວໄປເບິ່ງນຳກັນເລີຍ. ນີ້ເດີ ກ່ອງ ດຽວຂໍອະນຸຍາດແກະກ່ອນ. ຄົນດຽວກໍຊິທຸລັກທຸເລໜ້ອຍໜຶ່ງເດີ. ແກະອອກມາແລ້ວເນາະ ແກະອອກມາແລ້ວ ຖົງຂອງອ້າຍໂຈ້ ມີຫຍັງແດ່? ມີເສື້ອຂອງບຸລີຣັມມາລາທອນ ສີສົ້ມ ບຸລີຣັມມາລາທອນນີ້ໜ້າຈະແມ່ນ ຍັງຢູ່ໃນຊອງຢູ່ເລີຍເນາະ ເບີ M ເດີ ເສື້ອໂຕນີ້ເບີ M ສີສົ້ມນີ້ແມ່ນໄລຍະຮາຟມາລາທອນເນາະ 21 ກິໂລ. ໂຕນີ້ມີອີກເດີ ມີອີກເດີ ມີອີກ ເປັນເສື້ອຂອງງານ ເສື້ອງານໂພຕາກມາລາທອນປີ 2021 ເນາະ ຍັງນອນຢູ່ໃນຊອງເລີຍ. ໂຕທີສອງ ໂຕທີສາມ ໂຕທີສາມເປັນເສື້ອ ໜ້າຈະເປັນເສື້ອຟິນິເຊີຂອງບຸລີຣັມມາລາທອນປີ 2022 ເສື້ອຟິນິເຊີໄລຍະ 21 ກິໂລເນາະ. ມີຢູ່ນີ້ເດີ ນີ້ເດີ. ມີຄົນໜຶ່ງແລ່ນຢູ່ເດີ ດີໆ ຄົນບໍ່ຊວນ ບໍ່ຖືກໝູ່ຊວນໄປກິນເບຍ. ມາຕໍ່ ມາຕໍ່ ເສື້ອຟິນິເຊີລຸ້ນ 21 ກິໂລຂອງບຸລີຣັມມາລາທອນ ເປັນໂຕທີສາມ. ທີສີ່ມີຫຍັງອີກແດ່? ມີຖົງ ມີຖົງ ນີ້ໜ້າຈະແມ່ນຖົງພາຍ ຖົງທີ່ໃສ່ໄວ້ໃສ່ເຄື່ອງເນາະ. ແລ້ວກໍມີໝວກຂອງຮອນດ້າ ມີໝວກຮອນດ້າໜຶ່ງອັນເນາະ ມີໝວກພ້ອມເດີ ໝວກພ້ອມ. ແລ້ວກໍມີຖົງ ອັນນີ້ໜ້າຈະແມ່ນຖົງພາຍຂອງບຸລີຣັມມາລາທອນປີ 2022 ຖົງພາຍບຸລີຣັມປີ 2022 ເດີ. ດຽວຈັດໄວ້ກ່ອນ ແລະ ມີເສື້ອຂອງໂພຕາກມາລາທອນປີ 2021 ນະ ເສື້ອໂພຕາກມາລາທອນປີ 2021 ເປັນເສື້ອໂຕທີສີ່ ເປັນເສື້ອໂຕທີສີ່ເດີ. ຖືບ ພິເສດ ອ້າຍໂຈ້ລາວຝາກມາເດີ ມີຫຼຽນຂອງບຸລີຣັມມາລາທອນ ຫຼຽນຟິນິເຊີບຸລີຣັມມາລາທອນເນາະ ລຸ້ນໄລຍະ 21 ກິໂລ ແຖມມານຳ. ແລ້ວກະມີຫຼຽນຂອງ ໂຕນີ້ໜ້າຈະແມ່ນຫຼຽນຂອງໂພຕາກມາລາທອນເນາະ ໜ້າຈະແມ່ນຫຼຽນຂອງໂພຕາກມາລາທອນ. ດຽວຂໍອະນຸຍາດໄຂເບິ່ງກ່ອນ. ດຽວເດີ ຄືອັນນີ້ເດົາຊື່ວ່າແມ່ນຫຼຽນຂອງໂພຕາກມາລາທອນນະ. ປຶບ ແມ່ນແລ້ວເນາະ ຫຼຽນຂອງງານໂພຕາກມາລາທອນ ເປັນງານມາລາທອນຄັ້ງທຳອິດຂອງປີ 2021. ນີ້ຍັງມີຄົນມາແລ່ນຢູ່ເດີເນາະ. ໂອເຄເນາະ ກໍຕ້ອງຂໍຂອບໃຈອ້າຍໂຈ້ຫຼາຍໆເນາະ ອ້າຍໂຈ້ຂະຈອນສັກເນາະ ເຊິ່ງຢູ່ທາງຂອນແກ່ນປະເທດໄທ ທີ່ວ່າໄດ້ເອື້ອເຟື້ອເຄື່ອງ ມີເສື້ອຂອງງານບຸລີຣັມມາລາທອນ 21 ກິໂລ ແລ້ວກະເສື້ອຟິນິເຊີ 21 ກິໂລ ແລ້ວກະເສື້ອໂພຕາກມາລາທອນ ໜ້າຈະແມ່ນເສື້ອຟິນິເຊີຄືກັນເນາະ ແລ້ວກະລວມເຖິງຫຼຽນ ແລ້ວກະມີໝວກຂອງຮອນດ້າມາອັນໜຶ່ງ ແລ້ວກະມີຖົງຜ້າອີກສອງອັນ. ເຊິ່ງດຽວຕູ້ພຸດຊິເອົາເຄື່ອງນີ້ນະ ເອົາເຄື່ອງນີ້ມາເຮັດກິດຈະກຳວ່າ ດຽວເຮົາຊິມີການແຈກຈັ່ງໃດ. ໜ້າຈະເຮັດຢູ່ໃນເດືອນ 5 ເດືອນໜ້າເນາະ ເພາະວ່າເດືອນນີ້ຫັ້ນ ຕູ້ພຸດເຮັດກິດຈະກຳ ອັນນ່າ ແລ່ນ challenge ແລ່ນ ອັນນ່າ ໃນຊ່ວງປີໃໝ່ລາວ 14 15 16 14 15 16 ເນາະ ຊ່ວງທີ 7 ສາມມື້ ສີ່ມື້ນີ້ເນາະ. ຖ້າຜູ້ໃດທີ່ວ່າໄດ້ຈອຍກິດຈະກຳຢູ່ໃນຄລັບສະຕາວາ ທີ່ວ່າຕູ້ພຸດມີຄລັບຢູ່ໃນຫັ້ນເນາະ ເຊິ່ງຕອນນີ້ກໍມີຢູ່ປະມານ 110 ຄົນ ຖ້າຈື່ບໍ່ຜິດເນາະ ແມ່ນ 110 ຄົນຢູ່ໃນຄລັບເນາະ ຕອນນີ້ເນາະ. ຜູ້ໃດທີ່ວ່າແລ່ນ ແລ້ວຕູ້ພຸດຈະໄປເຊັກຢູ່ໃນຫັ້ນເນາະ ບໍ່ຕ້ອງເຮັດຫຍັງເລີຍເນາະ ຕູ້ພຸດແຄ່ຈະໄປເຊັກວ່າ ໃນໄລຍະກິດຈະກຳນັ້ນກໍຄື 14 ເຖິງ 16 14 ເຖິງ 17 ເນີ້ຍ ຜູ້ໃດໄດ້ແລ່ນແດ່ ເພາະວ່າຜູ້ໃດແລ່ນກໍຈະມີກິດຈະກຳເກີດຂຶ້ນຢູ່ໃນກຸ່ມຂອງສະຕາວາຂອງຕົວເອງເນາະ. ແລ້ວຕູ້ພຸດຊິເອົາລາຍຊື່ຈຳນວນນັ້ນຫັ້ນມາສຸ່ມຈັບເນາະ ກໍຈະມີເປັນເສື້ອຂອງອີໂວສອງໂຕ ສອງລາງວັນເນາະ ມີບັດສ່ວນຫຼຸດຂອງບັດໜັງເມເຈີອີກສີ່ບັດ ສອງລາງວັນ ແລ້ວກໍມີບັດເປັນລະຫັດສ່ວນຫຼຸດມູນຄ່າ 45,000 ກີບຂອງຟູດແພນດ້າ ດຽວຕູ້ພຸດຊິແຈກໃນວັນທີ 29 ນີ້ນະ ຊິຈັບແຈກເນາະ ເພາະວ່າຊິເຂົ້າໄປກວດເບິ່ງກ່ອນວ່າຜູ້ໃດແລ່ນບໍ່ແລ່ນ ຜູ້ໃດເມົາເບຍຢູ່ກະຄືຊິບໍ່ໄດ້ແລ່ນ. ໂອເຄ ຕູ້ພຸດຫາກະແລ່ນແລ້ວເນາະ ຫາກະແລ່ນແລ້ວ ໄດ້ 6 ກິໂລຢູ່ໃນບຶງທາດຫຼວງນີ້ແຫຼະ ກໍບໍ່ໄດ້ແລ່ນໄວ ເພາະວ່າມັນອາກາດກໍຮ້ອນອົບເອົ້າແດ່ ກໍແລ່ນພໍແບບ ພໍໃຫ້ໄດ້ອອກກຳລັງກາຍ ເພາະວ່າບໍ່ມີຄົນຊວນໄປໃສເດ້ເນາະ ກໍເລີຍຍັງບໍ່ໄດ້ໄປໃສ ຈິງໆ ຍັງບໍ່ໄດ້ໄປໃສເທື່ອ ເພາະວ່າກໍຄືຊິຢູ່ໃນແຖວນະຄອນຫຼວງນີ້ແຫຼະເນາະ. ມື້ອື່ນຈວດແນ່ນອນວ່າຊັ້ນ ວິໄສ. ໂອເຄ ຢ່າລືມເນາະ ຮູ້ຈັກຫຼິ້ນ ຮູ້ຈັກກິນ ກໍຮູ້ຈັກເບິ່ງແຍງດູແລຮັກສາສຸຂະພາບຕົວເອງນຳເນາະ. ສຳລັບມື້ນີ້ຕູ້ພຸດຂໍລາໄປກ່ອນເນາະ ສ່ວນ ແລະ ກໍຕ້ອງຂໍຂອບໃຈອ້າຍໂຈ້ເນາະ ອ້າຍໂຈ້ທີ່ວ່າໄດ້ເອື້ອເຟື້ອເຄື່ອງເຫຼົ່ານີ້ມາໃຫ້ຕູ້ພຸດ ເພື່ອເຮັດກິດຈະກຳແຈກໃຫ້ເພື່ອນໆທີ່ຢູ່ໃນທາງຝັ່ງນະຄອນຫຼວງວຽງຈັນເນາະ. ດຽວຈັ່ງໃດ ດຽວຊິເຮັດກິດຈະກຳແລ້ວຊິແທັກຫາອ້າຍໂຈ້ອີກບາດໜຶ່ງ. ສຳລັບມື້ນີ້ຕູ້ພຸດຂໍລາໄປກ່ອນ ແລ້ວກະຂໍອວຍພອນໃຫ້ເພື່ອນໆທຸກຄົນ ຈົ່ງມີສຸຂະພາບແຂງແຮງ ປີໃໝ່ຟ້າໃໝ່ ຫຼິ້ນນ້ຳດື່ມກິນຢ່າງມີສະຕິເນາະ ແລະກະຂໍໃຫ້ທຸກຄົນມີຄວາມສຸກໂຊກດີຕະຫຼອດໄປ ແຮງໆ ບາຍ.